ໄປແລ້ວ ໄປ. ຮະ ຄືບໍ່ໄປ? ບໍ່ກ້າ. ເປັນຈັ່ງໃດຄວາມຮູ້ສຶກ? ຢ້ານແຮງ. ອໍ ເບິ່ງນ້ອງ. ຮະ? ດຸກດິກ. ດຸກດິກ. ແມ່ນ. ເອີຍ ດຸກດິກ ດຸກດິກ. ຊື່ຄືໝາຫັ້ນນະ. ເອີ ຊື່ດຸກດິກ. ອາຍຸຈັກປີ? ສະບາຍດີທ່ານຜູ້ຊົມເນາະ, ຕອນນີ້ເຮົາຕົກກໍມາທີ່ພູຜາມ່ານ ພາທ່ານຜູ້ຊົມມາຮັບຊົມບັນຍາກາດຢູ່ເທິງພູຜາມ່ານເນາະ. ເດີນທາງມານຳກັນຫຼາຍຄົນ ມີທັງຂະບວນລົດຈັກ ທີ່ວ່າທີມງານທີ່ວ່າມາກ່ອນ ເຮົາໄດ້ຂີ່ລົດໃຫຍ່ມາເນາະ ມາກັບນ້ອງຊາຍ. ພາທ່ານຜູ້ຊົມມາຮັບຊົມບັນຍາກາດ ຊົມທຳມະຊາດພູຜາມ່ານ ເມືອງຄູນຄຳ ແຂວງຄຳມ່ວນ. ເປັນຈຸດຊົມວິວທີ່ວ່າສວຍງາມ. ນີ້ ອັນນີ້ເພິ່ນຂີ່ສະລິງບໍ່ຈັກນີ້ ຫາຄືບໍ່ເຫັນເຂົາອັນນັ້ນຊັ້ນນະ. ໂອ້ ງາມອີ່ຫຼີ ສະລິງແລ້ວບໍ່ນະ? ເດ້ ສາຍສະລິງ ແຕ່ຂີ່ແຕ່ ອັນນີ້ບ່ອນຂີ່ສາຍສະລິງເນາະ. ໃຜມາທ່ຽວມາຊົມກະ ອັນນີ້ຂີ່ມັນ 250,000. ອັນນີ້ກໍເປັນຄັ້ງທຳອິດທີ່ວ່າໄດ້ມາທ່ຽວຊົມສຳຜັດບັນຍາກາດພູຜາມ່ານ ເມືອງຄູນຄຳ ແຂວງຄຳມ່ວນ. ເປັນພູຫີນໜາມໜໍ່ນະທ່ານຜູ້ຊົມ. ເດີນທາງມາກັບນ້ອງຊາຍ ນີ້ເນາະ. ອັນນີ້ກໍຄືບ່າວຫຼໍ່ປະຈຳຊ່ອງ ກັບບ່າວຕ້ອມເນາະ ຕ້ອມບ້ານນາ. ເຄື່ອງອຸປະກອນ ດຽວຊິພາທ່ານຜູ້ຊົມເຂົ້າໄປເບິ່ງອຸປະກອນທາງດ້ານໃນ ອຸປະກອນການຂີ່ສະລິງ. ນີ້ເນາະ ອັນນີ້ກໍຄືອຸປະກອນ ກຽມພ້ອມຄົບໝົດເນາະ ອຸປະກອນ. ໃຜໄດ້ມາທ່ຽວມາຊົມກໍສາມາດມາໄດ້ ກໍຈະມີໝວກ ມີອຸປະກອນທີ່ວ່າໃຊ້ໃນການຂີ່ສະລິງ. ເປັນຈຸດຊົມວິວທີ່ວ່າສວຍງາມທີ່ສຸດຂອງເມືອງຄູນຄຳ. ຖ້າວ່າໃຜໄດ້ໄກໄປໄກມາກໍຈະໄດ້ມາແວ່ຖ່າຍຮູບ ແວ່ຊົມທຳມະຊາດຢູ່ໃນເຂດນີ້ເນາະ. ອັນນີ້ບ່າວຕຸກກໍໄດ້ມາ ກໍເລີຍມາຖ່າຍສຳຜັດບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມແຫຼະ. ດຽວ ຍັງລອງຢູ່. ເອີ ເອົາລົງນັ້ນແຫຼະ ເອີ ຖ່າຍລົງນັ້ນ. ໂອ້ ຕາກ້ອງເນາະ ສັ່ງກ້ອງຈ້າງມາຈາກ ໄດ້ແລ້ວນີ້ ພໍໄດ້. ໂອ້ ເປັນເຫຼືອ 5% ເດີ. ໂອເຄ ຖ່າຍແຕ່ວິດີ ດຽວຈະພາທ່ານຜູ້ຊົມຂຶ້ນໄປເບິ່ງຈຸດຊົມວິວທາງດ້ານເທິງ. ເອີ ເຂົາເຈົ້າເຮັດຫີນມັນນີ້ກໍງາມນະ ຈັ່ງຊີ້ ທີ່ເຂົາເຈົ້າເຮັດກໍງາມຄືກັນ. ດຽວຊິໃຫ້ຖ່າຍເບິ່ງທາງດ້ານໜ້າເນາະ ທາງດ້ານໜ້ານີ້ກໍງາມ ເຂົາເຈົ້າເອົາໄມ້ໄຜ່ເຮັດ. ຂໍອະນຸຍາດຖ່າຍເດີ ຖ່າຍໄດ້ດີເນາະ. ໄດ້ເຈົ້າ. ໄດ້ ເອົາມືປ້ອນເຂົ້າ. ຕ້ອມໆ ຈັບໃຫ້ແດ່ ແປັບໜຶ່ງ ຈັບກ້ອງ ຖ່າຍໄດ້ເດີ. ຕອນຈຸດຄັດກອງເພິ່ນ. ຕາມເພິ່ນໄປເລີຍເພິ່ນວ່າ. ຊົມວິວທາງດ້ານເພິ່ນເນາະ. ມາກໍຊິມີບ່ອນບໍລິການເນາະ ຄືກາເຟເພິ່ນວ່າ. ໂອ້ ຜູ້ສາວຕ້ອນຮັບກັບບັກງາມໆ ງາມຕ້ອນຮັບ ສຸພາບານ. ມີກ້ອງ ມີກ້ອງຖ່າຍ ຢອດຫຼຽນ ບໍ່ໄດ້ຢອດ. ຢອດແລ້ວຫວາ? ມີຢອດເລີຍ. ມີຢອດເນາະ ໃຜຊິມີຫຼຽນ ແລກນຳເຂົາເຈົ້າບໍ່? ຄົນກໍຫຼາຍ. ມາເບິ່ງ ເບິ່ງທີມງານ. ໂອ້ ທີມງານນີ້ລະເມົາແລ້ວນີ້. ດອກ ຮະ ໃຊ່ ໄປຖືກ້ອງໂຕດ້ວຍ. ໄປທາງໃດມາແນວໃດນີ້? ໂອ້ ສະບາຍດີຢູ່. ໄປທາງໃດມາແນວໃດ? ມາ ເຮົາມາເຈີເພິ່ນວ່າ. ໂອ້ ມີ ທາງມາຮອດທີ່ ເອົາ ຕາມສະບາຍເນາະ ຕາມສະບາຍ. ອັນນີ້ກໍຄືທີມງານຂອງເຮົາ ເດີນທາງ ເຂົາເຈົ້າເດີນທາງມາກ່ອນ ເຮົາເດີນທາງມາຕາມຫຼັງເນາະ. ດຽວຊິໄປຖ່າຍຮູບຈັກໜ່ອຍກ່ອນ ຖ່າຍໄດ້ໄໝ? ໂອ້ ອາເຊຍເພິ່ນມາທາງໃດ? ສະບາຍດີເພິ່ນເດ້. ສະບາຍດີທ່ານຜູ້ຊົມໄດ້ໄໝ? ອ້າວ ສະບາຍດີເພິ່ນນະແມ່. ອັນນີ້ກໍຄື ມາກອງກັນເນາະ ຜູ້ໃຫຍ່ໃຈດີທີ່ວ່າເປັນແຮງຂັບເຄື່ອນ ອຸປະຖຳການເດີນທາງ ບ່າວຕຸກເນາະ ການເດີນທາງທີ່ມາໃຫ້ບ່າວຕຸກນີ້ມາເຖິງຈຸດນີ້ເນາະ ຈຸດທີ່ສູງສຸດ. ສຸດແລ້ວ ສູງສຸດຫຼັງຄາພຸ້ນເລີຍ. ຮ້ານອາຫານຢູ່ທາງເທິງພູຜາມ່ານເນາະ. ມາແຕ່ເຊົ້າເພິ່ນບິນ ເຂົາເຈົ້າຈະເອົາກະບ້ອງໄມ້ໄຜ່ເນາະ ໄມ້ໃຫຍ່ດີ. ທາງໃນອາດຈະຊິມີໄຟເນາະ ເວລາເຮົາໄຕ່ກາງຄືນມັນຈະງາມ. ຮະ? ໂອເຄ ຈັກໜ້ອຍ ຖ່າຍຮູບກ່ອນ. ໂອ້ ຜູ້ ບ້ານພັກ ທາງດ້ານນັ້ນເຂົາເຈົ້າກຳລັງສ້າງທີ່ພັກ ທີ່ພັກເຊົານະທ່ານຜູ້ຊົມ. ມີຢູ່ສອງຈຸດ ຈຸດ ຕົວນັ້ນກໍຊິເປັນຈຸດຊົມວິວຄືກັນນັ້ນລະ. ສະລິງບໍ່? ຊິແມ່ນບໍ່? ນີ້ມີສາຍສະລິງມາເດີ. ຢ້ານຈຸດຕົວນັ້ນແລ້ວກໍຂ້າມມາຕົວນີ້. ທາງນັ້ນຊິເປັນ ເຂົາເອີ້ນວ່າອີ່ຫຍັງວະ ບາລູນບໍ່ ບ້ານ ແມ່ນຫຍັງວະ ຄືຢູ່ທາງອັນເມືອງ ຢູ່ທາງແຂວງວຽງຈັນ ຢູ່ທາງວັງວຽງ. ໂອ້ ງາມອີ່ຫຼີຈຸດທາງນັ້ນ. ທາງນັ້ນກໍຊິເປັນຕົວເມືອງຄູນຄຳນະທ່ານຜູ້ຊົມ. ຈະຊິບໍ່ເຫັນປານໃດ ເພາະວ່າກ້ອງທີ່ເຮົາ ແມ່ນລະ ຕົວນັ້ນລະ ເຮົາໂຄ້ງລົງພຸ້ນກໍຊິໄປທາງພຸ້ນ ກໍຊິເປັນເມືອງຄູນຄຳເນາະທ່ານຜູ້ຊົມ ທາງດ້ານພຸ້ນ. ຕອນນີ້ນ້ອງຊາຍເຮົາເນາະ ກຳລັງສັ່ງອາຫານ ສັ່ງເມນູຢູ່ທາງຮ້ານເພິ່ນ. ດຽວເຮົາຊິຣີວິວຮ້ານຂອງເພິ່ນເນາະ ການບໍລິການ. ຈຸດເດັ່ນກໍຊິຢູ່ບ່ອນນີ້ແຫຼະເນາະ ເຂົາເຈົ້າຈະໃຊ້ເປັນໄມ້ທີ່ວ່າເປັນບ້ອງ ແລ້ວກໍເອົາໄຟ ຫຼອດໄຟໃສ່ຢູ່ທາງໃນນີ້ເນາະ ຈະເປັນຈຸດເດັ່ນ ເປັນທີ່ດຶງດູດອີກແຫ່ງໜຶ່ງ. ແຕ່ແນມໄປອອກໄປທາງນອກກໍຈະເປັນວິວງາມຫຼາຍເນາະທ່ານຜູ້ຊົມ. ນີ້ ໃຫ້ທາງນ້ອງຊາຍສັ່ງອາຫານ ສັ່ງເມນູຖ້າເນາະ. ທ່ານຜູ້ຊົມ ສຳລັບມື້ກີ້ນີ້ກໍພໍດີຝົນຕົກເນາະ ບ່າວຕຸກກໍໄດ້ພັກເບຣກໄປຈັກໜ້ອຍ ແລ້ວກໍດຽວນີ້ກໍຝົນກໍພໍດີຕົກເຊົາຮຽບຮ້ອຍ ກໍພໍດີເປັນຟ້າຫຼັງຝົນເນາະ ບ່າວຕຸກກໍຊິໄດ້ຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມ ແລ້ວກໍຊິໄດ້ໄປຕໍ່ອີກບ່ອນອື່ນເນາະ ເພາະວ່າບ່າວຕຸກກໍໄດ້ເດີນທາງໄກ ດຽວຊິໄປ ບ່າວຕຸກຈະພາທ່ານຜູ້ຊົມໄປຕິດຕາມຮັບຊົມ. ນີ້ຄືຈຸດຊົມວິວທີ່ບ່າວຕຸກໄດ້ອັນນັ້ນໄປຫວ່າງໜຶ່ງເນາະ ໄດ້ຖ່າຍໃຫ້ທ່ານຜູ້ຊົມໄປເຫັນໄປຫວ່າງໜຶ່ງນັ້ນ. ອັນນີ້ກໍຄືເປັນພູຜາມ່ານ ພູທີ່ວ່າເຂົາເອີ້ນວ່າພູຫີນປູນເນາະທ່ານຜູ້ຊົມ. ອັນນີ້ມີກ້ອງສ່ອງທາງໄກ ຖ້າວ່າເຮົາສ່ອງນີ້ກໍຈະເຫັນຕົວເມືອງຄູນຄຳເລີຍເນາະ ຫຼືວ່ານາຫີນ. ນີ້ກໍມີຜູ້ຄົນເຂົາເຈົ້າຈະມາແຕ່ວຽກແຕ່ງານ ຕອນແລງໆ ເຂົາເຈົ້າກໍຈະມາທ່ຽວຊົມ ຮັບຊົມບັນຍາກາດ ສ່ອງເບິ່ງພູຜາປ່າໄມ້ເນາະ ຢູ່ໃນເຂດນີ້. ຫຼັງຈາກຝົນຕົກເນາະທ່ານຜູ້ຊົມ ສຳຜັດກັບບັນຍາກາດງາມຫຼາຍ ແຕ່ບ່າວຕຸກກໍຍັງ ອຸປະກອນ ຫຼືວ່າເຄື່ອງມືຍັງບໍ່ທັນຄົບເນາະ ຍັງໃຊ້ແບບເປັນໂທລະສັບຖ່າຍຢູ່ ຍັງບໍ່ມີ ກະຍັງຕ້ອງການຜູ້ໃຫຍ່ໃຈດີ ຫຼືວ່າສະປອນເຊີເນາະ ກໍຍັງບໍ່ທັນມີສະປອນເຊີເຂົ້າມາສະໜັບສະໜູນ. ດຽວບ່າວຕຸກຈະພາທ່ານຜູ້ຊົມໄປຮັບຊົມເບິ່ງການຂີ່ສະລິງຂອງນັກທ່ອງທ່ຽວທີ່ວ່າມາທ່ຽວຊົມ ຫຼືວ່າມາຮັບຊົມບັນຍາກາດຢູ່ໃນຈຸດຊົມວິວພູຜາມ່ານເນາະ ທາງດ້ານນີ້ເລີຍ ຈຸດນີ້. ດຽວຈັກໜ້ອຍຈະມີການຂີ່ສະລິງ ດຽວເຮົາຈະໄປເບິ່ງນຳກັນ. ພວກສາຍແອັດເວັນເຈີ ນັກທ່ອງທ່ຽວ ພວກລຸຍໆເນາະ ຈະເຫັນບັນຍາກາດແບບນີ້. ນີ້ ອັນນີ້ກໍຄືບ່ອນຈຸດທີ່ວ່າປ່ອຍສະລິງ ຫຼືວ່າປ່ອຍຄົນລົງໄປເນາະ ແລ້ວກໍຈະມີຄົນຮັບຢູ່ທາງດ້ານນັ້ນ. ດຽວໄປເບິ່ງນຳກັນຢູ່ໃນຈຸດນີ້. ນີ້ກໍຈຸດທາງດ້ານເທິງເນາະ ທີມງານຂອງເຮົານັ້ນເດີນທາງມານຳກັນ ຢູ່ທາງດ້ານເທິງເນາະ. ວິວງາມພີ່ນ້ອງ. ອັນນີ້ກໍຄືນັກທ່ອງທ່ຽວທີ່ເຂົາເຈົ້າເດີນທາງມາ ເຂົາເຈົ້າກໍຈະມາຖ່າຍຮູບກ່ອນ ກ່ອນທີ່ວ່າຈະໄປຂີ່ສະລິງເນາະ. ດຽວບ່າວຕຸກຈະຖ່າຍບັນຍາກາດການຂີ່ສະລິງຂອງນັກທ່ອງທ່ຽວທີ່ເຂົາເຈົ້າມາທ່ອງທ່ຽວເນາະ. ຕ້ອງເປັນຄົນທີ່ວ່າມີຄວາມອົດທົນ ແລະກະໃຈກ້າສູງ ຈຶ່ງສາມາດຂີ່ໄດ້ເນາະ ເພາະວ່າບ່າວຕຸກກໍຍັງບໍ່ທັນເຄີຍຂີ່ຈັກເທື່ອ ຂີ່ໄປແບບຢູ່ໃນກາງຫຸບເຂົາເລີຍກໍວ່າແມ່ນເນາະ. ອັນນີ້ກໍຄືຕົວຢ່າງເນາະ ຕົວຢ່າງການຂີ່ສະລິງ ເຂົາເຈົ້າກໍຈະມີຕົວຢ່າງໃຫ້ເບິ່ງ ກ່ອນທີ່ເຮົາຈະໄປເນາະ ຄົນທີ່ວ່າບໍ່ເຄີຍຂີ່ເນາະ. ອັນນີ້ວິທີ ຂັ້ນຕອນການແນະນຳ ມາເບິ່ງກັນ. ສາມ ຈະຍ່າງກ່ອນເລັກ ກໍຫ້າມເນາະ ຫ້າມຈັບທາງໜ້າເນາະ ທາງໜ້າທາງຫຼັງບໍ່ໃຫ້ຈັບເນາະ ນີ້ກໍບໍ່ໃຫ້ຈັບ ໃຫ້ຈັບພຽງນີ້ເນາະ. ເວລາຂີ່ລົງໄປເນາະ ມັນຈະເປັນລັກສະນະເນາະ ສະຕາຟຂອງເຮົາຈະອອກກ່ອນ ຈະໄປຢືນຢູ່ແພລດຟອມຕົວນັ້ນເນາະ ຈະດຶງເບຣກອອກມາ. ປ່ອຍຢູ່ລຸ່ມພຸ້ນເນາະ ນີ້ນະ. ອັນນີ້ນັກທ່ອງທ່ຽວເພິ່ນກຳລັງລົງໄປຂີ່ສະລິງເນາະ. ຄັ້ງທຳອິດບໍ່ອ້າຍ? ຄັ້ງທຳອິດເລີຍເນາະ. ດຽວມາຕິດຕາມຊົມນຳກັນເນາະທ່ານຜູ້ຊົມ. ໄປແລ້ວທ່ານຜູ້ຊົມ ລອຍຕົວໄປເລີຍ. ໂອ້ ເສຍດາຍ ເຮົາບໍ່ມີກ້ອງຊູມເນາະທ່ານຜູ້ຊົມ. ໂຫນໄປເລີຍ. ໂອ້ ງາມອີ່ຫຼີ. ໂອ້ ຄັກໆໆ ແບບທ້າທາຍເນາະ. ທາງນີ້ໃຈຫາຍແລ້ວ ທາງນີ້ໃຈຫາຍວູບແລ້ວ ນົບແລ້ວເນາະ. ເນາະ ຖືວ່າສະລິງຢູ່ໃນພູຜາມ່ານນີ້ກໍໄດ້ເຮັດເປັນມາດຕະຖານແລ້ວນະທ່ານຜູ້ຊົມ. ໄປແລ້ວທ່ານຜູ້ຊົມ. ໂອ້ ຄັກອີ່ຫຼີ. ໄປແລ້ວ. ອັນນີ້ໃນຮອບຂອງຜູ້ຍິງແລ້ວເນາະ ຜູ້ຍິງໄປບັດນີ້. ເອົ້າ ມາລຸ້ນນຳກັນທ່ານຜູ້ຊົມ. ໃຈຫາຍໃຈຄວ່ຳທາງນີ້ກໍໄດ້. ຄັ້ງແລກ ຄັ້ງທຳອິດເພິ່ນວ່າເນາະ. ຖ້າໃຜໄດ້ມາກໍຕ້ອງເອົາໃຫ້ຄຸ້ມ ແຕ່ບ່າວຕຸກກໍບໍ່ກ້າດອກເນາະ. ໂອເຄ ສູ້ໆ. ໄປແລ້ວ ໄປແລ້ວທ່ານຜູ້ຊົມ. ໄປແລ້ວທ່ານຜູ້ຊົມ. ອໍ ໂທ້ ສຸດຍອດເລີຍ. ໂອ້ ສຸດໆເລີຍເນາະ. ຖອດໃຈແລ້ວທາງນີ້ ບໍ່ໄປໄດ້ບໍ່ຕິ? ຄູ່ທີສາມເນາະ ໃຈຫາຍໃຈ. ຮະ ຫຼັບຕາແລ້ວກໍອອກໄປຮອດພຸ້ນເລີຍ ເຈົ້າຈັກມື່ນເລີຍ. ເຄີຍ ຂ້ອຍໄປມາແລ້ວ ບໍ່ໄດ້ເປັນຫຍັງ ສະບາຍ. ເຈົ້າບໍ່ຕ້ອງຄິດຫຍັງຫຼາຍ ຄິດຮອດຂ້ອຍ. ໂອ້ ແຮງໜັກສອງ. ຕາຍ ໂອ້ຍ ຍຸງຍິ້ມຈັງຫວະເດີ ຍິ້ມມາພີ້ ເຫວີຍໜ້າຂຶ້ນມາຫາຂ້ອຍ. ເອົາ ໜຶ່ງ ສອງ ຍັງຈະກອດອີກແລ້ວ. ຜູ້ຊາຍໄປສົ່ງທີ່ພຸ້ນ ເຈົ້າພາໄປເດ້. ສູ້ໆ ສາວ ຊິໄປຕໍ່ຫຼືພໍສ່ຳນີ້? ຍັງມີອາລົມເບິ່ງ. ຮະ ຄືບໍ່ໄປ? ບໍ່ກ້າ ບໍ່ກ້າ. ເປັນຈັ່ງໃດຄວາມຮູ້ສຶກ? ຢ້ານແຮງ. ຢ້ານແຮງ. ອໍ ເບິ່ງນ້ອງບໍ່ໄປຮອດພຸ້ນແລ້ວ ເອື້ອຍຍັງຢູ່ພີ້ ເອື້ອຍໄດ້ຈັ່ງໃດ? ດຽວມາເອົາໃຈໄປຈັກເຄິ່ງ. ນີ້ ຂ້ອຍບອກເຈົ້າໜ້ອຍນີ້ ມາຂີ້ຢູ່ນີ້ ຂີ້ຢູ່. ບໍ່ກ້າໄປເນາະ ສຸດທ້າຍຜູ້ສາວເພິ່ນກໍບໍ່ກ້າໄປ ເພິ່ນວ່າຢ້ານເນາະ ບໍ່ເຄີຍຂຶ້ນຂີ່ຈັກເທື່ອ. ສຸດທ້າຍກໍໃຈທອດໄປ ໄປໄດ້ສອງຄົນ ໄປໄດ້ສອງຄົນ ໄປແລ້ວ. ຜູ້ ຜູ້ ອັນນີ້ເຫັນບໍ່ ໝວກແດງໆເຫຼືອງໆນະ ຢູ່ນັ້ນແຫຼະ. ໃຈບໍ່ກ້າເນາະ ກໍເລີຍໄປບໍ່ໄດ້. ສຸດຍອດເລີຍນ້ອງເຈົ້າຫາ. ໂອ້ ຖ້າເບິ່ງເດີ ອັນບັດລາວມາລາວເຍີ້ຍເຈົ້າເລີຍ ໃຈປາຊິວ. ເອົາ ຊິແຕ່ງເພງເດີ ລືມໃຈໄວ້ສະຫວັນ. ບໍ່ກ້າ. ນ້ອງເຈົ້ານະ ອັນຈຸມຂ້ອຍເປັນທະຫານ. ໂອ້ ເປັນທະຫານມາຄອບຄົວເລີຍບໍ່? ໄປໄດ້ເມື່ອ ຖືກປືນສັ້ນເລີຍ. ເຈົ້າມ່ວນທັງກົງລາວແມ່ນເມົາຮຽບຮ້ອຍເລີຍ ງອຍເລີຍ. ເຈົ້າປະຈຳຢູ່ເມືອງ ສຳພາດລາວກ່ອນ. ເຈົ້າມາປະຈຳຢູ່ພີ້ບໍ່? ບໍ່ແມ່ນຕິ ເຈົ້າຕັ້ງມາຫຼິ້ນບໍ່? ເປັນທະຫານຢູ່ວຽງ. ໂອ້ ຢູ່ວຽງລາວລົງມາຫຼິ້ນພີ້. ແມ່ນ. ຊິເມືອບ້ານນະ. ອັນຮອດຍາມເຮັດວຽກແລ້ວ. ໂອ້ ລາວໄດ້ກັບ ສະຫວັນແລ້ວ ມາແວ່ຫຼິ້ນແລ້ວຈຶ່ງຊິເມືອວຽງ. ຊິເມືອວຽງ. ໂອ້ ເປັນທະຫານເຄີຍໂດດຈ້ອງລະ? ບໍ່ ບໍ່ ສ່ຳນີ້ຍັງບໍ່ກ້າ. ປະຈຳຢູ່ ເພິ່ນປະຈຳຢູ່ຄ້າຍ. ໄປຮຽນຢູ່ວຽງຈັກປີລະ ເປັນທະຫານຢູ່ວຽງ? ໄປຝຶກ 3 ເດືອນ ຫາກໍເຂົ້າໃໝ່. ຫາເຂົ້າໃໝ່. ຈົບແລ້ວ 3 ເດືອນແລ້ວເຮັດວຽກເລີຍ. ໂອ້ ອໍ ແທ້ໄດ້ຜູ້ຍິງທີ່ເປັນທະຫານນີ້. ຊື່ຫຍັງ ຂໍຖາມນະ? ຊື່ດຸກດິກ. ຮະ? ດຸກດິກ. ດຸກດິກ. ແມ່ນ. ເອີຍ ດຸກດິກ ດຸກດິກ. ຊື່ຄືໝານະ. ເອີ ຊື່ດຸກດິກ. ອາຍຸຈັກປີລະ? 25. ໂອ້ 25 ປີ. ເຈົ້າໄດ້ຈັກປີລະ? 30. 29. 29. ເອີ ໄປເປັນທະຫານຢູ່ວຽງໄດ້ ຫາກໍໄປ 3 ເດືອນເນາະ. ຈົບແລ້ວໄດ້ກັບຄືນບໍ່? ໂອ້ ໄດ້ກັບຄືນໄປປະຈຳການຢູ່ສະຫວັນນະເຂດຄືເກົ່າ. ເປັນທະຫານຕ້ອງໃຈກ້າ. ໝົດສາມພີ່ນ້ອງເລີຍບໍ່? ເຂົ້າ ຜູ້ໃດເຂົ້າກ່ອນ? ອັນເຮົາກັບນ້ອງເຂົ້າພ້ອມກັນ ຍັງອ້າຍ. ໂອ້ ອ້າຍຍັງ ອ້າຍວ່າຊິໄປ. ອ້າຍກໍຍັງບໍ່ໄດ້ເຮັດວຽກບໍ່? ແມ່ນ. ເພິ່ນຮຽນຈົບມາແຕ່ຍັງບໍ່ໄດ້ເຮັດວຽກເນາະ. ແມ່ນ. ເປັນຈັ່ງໃດ ຖາມຈິດໃຈ ເປັນຫຍັງຄືບໍ່ກ້າຂີ່ສະລິງ? ຮະ? ບໍ່ກ້າ ຢ້ານ. ຢ້ານ. ມີຮອດຢ້ານ. ເຮົາລາວຢ້ານ. ບ້ານເກີດເມືອງນອນ ແລະ ຢູ່ສະຫວັນເລີຍເນາະ. ແມ່ນ. ສາວດຸກດິກຢູ່ສະຫວັນເດີທ່ານຜູ້ຊົມ. ກະອັນນີ້ກໍຄືສາວດຸກດິກເນາະ ເກີດຢູ່ແຂວງສະຫວັນນະເຂດ ຢູ່ໃນເມືອງເລີຍນະທ່ານຜູ້ຊົມ. ຂອບໃຈ ຂອບໃຈທີ່ມາເປັນແຂກຮັບເຊີນຂອງຊ່ອງ. ຂໍມາຂອບໃຈ ກະດີໃຈທີ່ວ່າເພິ່ນໄດ້ເຂົ້າມາເປັນແຂກຮັບເຊີນຂອງຊ່ອງວິຖີລາວຂອງພວກເຮົາເນາະ. ກະເປັນຄລິບແລກທີ່ວ່າມີ ເປັນກຽດ ສາວໆ ໄດ້ເຂົ້າມາ ທີ່ໃຫ້ມາສຳພາດ ສຳພາດ ດີກີທະຫານ ສາວທະຫານ. ງາມຫຼາຍ ງາມຫຼາຍທ່ານຜູ້ຊົມ. ຫາຍາກເດ້ ຫາຍາກເດ້ ຜູ້ຍິງທີ່ ມີ ເປັນທະຫານເດ້. ຍາກເລີຍ. ໂສດຢູ່ບໍ່? ບໍ່ຍາກດອກ ໄປຫາ ລືມຖາມ ໂສດແລ້ວບໍ່ ຫຼືວ່າມີແຟນລະ? ບໍ່ມີ. ຍັງບໍ່ມີວະ ຍັງບໍ່ມີແຟນເນາະ. ບໍ່ມີໃຜເອົາ. ນີ້ຍັງມີລຸ້ນຢູ່ທ່ານຜູ້ຊົມ. ໂອ້ ຄິດວ່າແຟນເຈົ້ານີ້ແຫຼະ. ບໍ່ ບໍ່ແມ່ນ. ອາຍແທ້ໆເລີຍ. ອາຍຄິງໆ. ອາຍເຮົາ. ໂອ້ ດຽວຊິໄປຂໍເປັນນ້ອງເຂີຍ. ເພິ່ນປະຈຳການ ເພິ່ນຍັງໄປຮຽນຢູ່ວຽງຢູ່ເນາະ ແລ້ວກໍເພິ່ນຈົບແລ້ວເພິ່ນກໍຊິກັບລົງປະຈຳການຢູ່ແຂວງສະຫວັນນະເຂດເນາະທ່ານຜູ້ຊົມ. ກໍຂອບມົກຂອບໃຈເພິ່ນຫຼາຍໆເນາະ ສາວດຸກດິກ ຂອບໃຈຫຼາຍໆ. ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍເນາະທ່ານຜູ້ຊົມ ບ່າວຕຸກກໍຊິລາກັນໄປພ້ອມກັບຮູບພາບບັນຍາກາດ. ກໍຫວັງວ່າຄລິບນີ້ກໍຊິຖືກໃຈທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ ບໍ່ວ່າຈະເປັນຜູ້ເກົ່າ ແລ້ວກໍຜູ້ໃໝ່. ແລ້ວກໍຂໍຝາກຕິດຕາມ ກົດຕິດຕາມ ກົດໄລ ກົດແຊ ຊ່ອງວິຖີລາວຂອງບ່າວຕຸກແດ່ເນາະທ່ານຜູ້ຊົມ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.